ກາບສະບາຍດີເພື່ອນໆ ສູ່ຜູ້ສູ່ຄົນເນາະ. ມື້ນີ້ກໍຊິພາມາເດີນຫຼັງສວນພີ່ນ້ອງ ວັນທີ 18 ມີນາຄົມເນາະ. ໂອ້ ບັນຍາກາດຫຼັງສວນພີ່ນ້ອງເອີຍ ຕອນເຊົ້າແດດກຳລັງອອກ ຕອນນີ້ກໍ 7 ໂມງ 10 ນາທີ. ເມື່ອວານນີ້ຍິງປາຊະໂດຢູ່ນີ້ເລີຍເພື່ອນ ນີ້ ເມື່ອວານ ດຽວລໍອີກວັນສອງວັນຄ່ອຍມາຍິງກັນພີ່ນ້ອງ. ວັນສອງວັນດຽວມັນເຂົ້າມາອີກ ເພາະວ່າຍິງໄປເມື່ອວານນີ້ຢ້ານມັນບໍ່ເຂົ້າ ມັນຕິດກິນຄາວກັນຫັ້ນນະ ມັນໜ້າຈະໃຊ້ເວລາຢູ່ເຂົ້າມາ. ໄປຮັບຊົມບັນຍາກາດຕອນເຊົ້າພີ່ນ້ອງ. ໂອ້ ຄັກຂະໜາດວ່າ ພາໄປເບິ່ງມ່ວງເນາະ. ເຫັນບໍ່ ບັນຍາກາດມື້ນີ້ ຖືວ່າດີພີ່ນ້ອງ. ຂະຫຍັບກ້ອງເຂົ້າແປັບໜຶ່ງ ກ້ອງມັນຢາກສັ່ນ. ບໍ່ມີຫຍັງໃຫ້ເບິ່ງພີ່ນ້ອງ ມີແຕ່ສວນ. ໂອ້ ບັນຍາກາດທາງຂ້າງໜ້າພີ່ນ້ອງ ທໍລະຫົດຂະໜາດ ນ້ຳຍັງບໍ່ລົດຢູ່ເລີຍພີ່ນ້ອງ ທາງສວນ. ຕົ້ນໝາກຫຸ່ງນີ້ຕາຍໝົດ ເຫັນບໍ່? ນີ້ ເສຍດາຍເດ້. ຕົ້ນນີ້ບໍ່ໝາກມ່ວງ ເຫຼືອແຕ່ໝາກຫຸ່ງນ້ອຍຕົ້ນນີ້ເດີພີ່ນ້ອງເດີ. ນີ້ເຫຼືອຕົ້ນດຽວນີ້ ເຫັນບໍ່? ໂອ້ ມີ ໂອ້ ມີເຕັມຕົ້ນເລີຍ ເຫັນບໍ່? ຂະໜຸນຫັ້ນແຫຼະ ຄັນໄທ ໝາກມີພາຍເດີພີ່ນ້ອງ. ເອີຍ ບໍ່ແມ່ນ ໝາກມີໜັງ ບໍ່ແມ່ນໝາກມີພາຍ ໝາກມີໜັງ. ໂອ້ ຫຍ້າຂຶ້ນຂຽວງາມອີກເນາະ. ຝົນຕົກມື້ດຽວເດ້ ຕົກເປັນຊົ່ວໂມງ ຕົກບ່າຍໂມງ ຢຸດບ່າຍ 2 ພີ່ນ້ອງເອີຍ. ບັນຍາກາດຫຼັງສວນພີ່ນ້ອງ ບໍ່ມີຫຍັງ ມີແຕ່ນົກແຕ່ໜູ. ນີ້ ໄອ້ຕົ້ນໝາກມ່ວງ ໄອ້ຫິມະພານນີ້ ມີແຕ່ດອກ ແຕ່ບໍ່ມີໝາກພີ່ນ້ອງ. ນີ້ ດອກມັນ ເຫັນບໍ່? ນີ້ ເຫັນບໍ່? ນີ້ດອກມັນນີ້ ກະຮອກບໍ່ວະ? ກະຮອກບໍ່? ພີ່ນ້ອງ ມາເບິ່ງປາຢູ່ນີ້ ມັນຊິຂຶ້ນບໍ່? ປົກກະຕິມັນຊິມີປາຊະໂດເດ້ຢູ່ນີ້. ຢູ່ນີ້ບໍ່ເຄີຍເຫັນປາຊະໂດນະນີ້ ບໍ່ມີພີ່ນ້ອງ. ຈັກແລ້ວ ຍັງບໍ່ເຄີຍມານັ່ງນີ້ເດ້ ຕົ້ນຕະກົບຕົ້ນນີ້ ຫາກສູ້ກໍໄຜ່ບໍ່ໄດ້ພີ່ນ້ອງ ສູ້ບ້ອງກໍໄຜ່ບໍ່ໄດ້ເດີ. ກໍໄຜ່ນີ້ ໂອ້ ຂຶ້ນຕະຫຼອດພີ່ນ້ອງ ປາຊະໂດ. ໂອ້ ມາເຈີມ່ວງແລ້ວພີ່ນ້ອງ. ໄອ້ເປັນແຖວນີ້ໃບກະເພົາເດີພີ່ນ້ອງ ຕາຍໝົດແລ້ວ ໃບກະເພົາ. ນີ້ຈົ່ມວ່າປາຊິວຫຼາຍ ບໍ່ໄດ້ມາສອນ ເອົາໄປກ້ອຍ. ເຫັນບໍ່ ມ່ວງນີ້ ນີ້ ໂອ້ ຫອຍເຕັມໝົດພີ່ນ້ອງ. ໂຕນີ້ໜ້າຈະແກ່ແລ້ວນີ້ ນີ້ ແກ່ແລ້ວມັ້ງ ບໍ່ແນ່ໃຈ. ໄປ ຜິດ. ໂອ້ໂທ້ ເບິ່ງແດ່ພີ່ນ້ອງເອີຍ ອັນນີ້ແກ້ວຂະມິ້ນເດີພີ່ນ້ອງ. ຖ້າໃກ້ຫ້ອງຂ້ອຍນະ ມັນຊິເປັນໄອ້ມ່ວງນ້ຳດອກໄມ້ນີ້ ຄືຫຼົ່ນໂຕນີ້. ສຸກບໍ່ວະ? ບໍ່ສຸກດອກ. ໂອ້ ກະຮອກບໍ່? ເຫວເດີພີ່ນ້ອງ ເອົາກະຮອກເປົ່າດູພີ່ນ້ອງເອີຍ. ໄປ ຫຼາຍຄັກອີ່ຫຼີນີ້ ພີ້. ໂອ້ ເຕັມຕົ້ນອັນເນີ້ຍ. ບັນຍາກາດຫຼັງສວນ ປູ້ ໂຄດງາມພີ່ນ້ອງ. ນີ້ແຫຼະເຂົາບອກວ່າ ຢູ່ກຸງເທບ ບັນຍາກາດດີຂະໜາດນີ້. ໂອ້ ຕົ້ນກົງຕົ້ນກ້ວຍ ໂຕນີ້ບໍ່ນານນີ້ ເຂົາວ່າຕົ້ນມັນຫັກລົງຄອງເລີຍພີ່ນ້ອງ. ລູກມັນກໍມີຢູ່. ໂອ້ ໄປ ກັບບ້ານພີ່ນ້ອງ. ນີ້ບັນຍາກາດຫຼັງສວນ ຢູ່ຕົ້ນ ຕົ້ນມະມ່ວງນີ້ ເຫັນບໍ່? ໂອ້ ຖືວ່າຄັກພີ່ນ້ອງ ບັນຍາກາດຕອນເຊົ້າ. ໄປ ກັບບ້ານກັນເຮົາ ເລັດໂກ້ ກັບໄປເຮັດງານມື້ນີ້ ເຮັດງານຄືເກົ່າ. ໄປ ຄລິບກໍບໍ່ມີຫຍັງຫຼາຍເດີພີ່ນ້ອງ ຕອນເຊົ້າ ມາໃຫ້ເບິ່ງບັນຍາກາດຢູ່ຫຼັງສວນທີ່ເຈົ້າຂອງທຳງານນະ. ກະບໍ່ໄດ້ທຳທຸກວັນເດີພີ່ນ້ອງ ອັນນີ້ເປັນງານພິເສດຂ້ອຍເນາະ. ຂ້ອຍທຳງານຈາກໂຮງງານແລ້ວ ຕອນແລງຂ້ອຍກໍມາ ເຮັດວຽກຂ້າງຫຼັງ. ມື້ໃດເມື່ອຍຂ້ອຍກໍບໍ່ເຮັດ ມື້ໃດບໍ່ເມື່ອຍກໍເຮັດ. ສ່ວນໃຫຍ່ບໍ່ມີວ່າວັນບໍ່ເມື່ອຍພີ່ນ້ອງ ແຕ່ຈະເຮັດໃດ ເຮົາມາຫາເງິນເນາະ ຈັ່ງໃດກໍສູ້ ຖ້າຈັ່ງຊັ້ນບໍ່ໄດ້ເງິນເຂົາແນ່ພີ່ນ້ອງ. ຄລິບນີ້ກໍ ຖ້າວ່າມັກກໍຝາກແດ່ເດີພີ່ນ້ອງເດີ ຝາກກົດໄລກົດແຊ ກົດຕິດຕາມ ຄອມເມັນມາ ມີຫຍັງກໍຄຸຍກັນພີ່ນ້ອງ ໃຫ້ຖ່າຍຫຍັງເບິ່ງ ຫຼືວ່າໃຫ້ເຮັດຫຍັງກິນ ຫຼືວ່າທຸກຢ່າງພີ່ນ້ອງ ທີ່ພີ່ນ້ອງຕ້ອງການ ດຽວຊິທຳຕາມພີ່ນ້ອງບອກ. ໄປລະ ບາຍບາຍ.